ສະບາຍດີ. ນ້ອງເອງຊື່ວ່າ ທ້າວ ສົມພອນ ມາຈາກແຂວງຫຼວງພະບາງ. ປັດຈຸບັນນີ້ເປັນນັກສຶກສາຢູ່ໂຮງຮຽນວິທະຍາໄລກະສິກຳປ່າໄມ້ ແລະ ພາກເໜືອ. ຮຽນຢູ່ຫ້ອງປີ 1 ກ. ປັດຈຸບັນນີ້ສັງກັດຢູ່ຟາມຝຸ່ນບົມ. ນັ້ນຈະມາເວົ້າເລື່ອງຈຸດປະສົງຂອງຟາມ. ຈຸດປະສົງຂອງຟາມນີ້ກໍເພື່ອວ່າເປັນບ່ອນຮຽນຮູ້ ແລ້ວກໍເປັນພາກສະໜາມປະຕິບັດຕົວຈິງ ແລ້ວກໍເພື່ອຜະລິດຝຸ່ນບົມ ແລ້ວກໍນຳສະກັດຊີວະພາບ ເພື່ອໃຫ້ມັນມີປະສິດທິພາບ ແລ້ວກໍມີປະລິມານ. ຢູ່ໃນນັ້ນ ການຜະລິດຝຸ່ນບົມນີ້ ໃນເບື້ອງຕົ້ນມັນອາດຈະມີເຟືອງແຫ້ງ ແລ້ວກະຜັກຕົບ ເອົາມາຕັດເປັນທ່ອນນ້ອຍໆ ບໍ່ແມ່ນປະມານ ຕັດເປັນທ່ອນນ້ອຍໆ 100 ໂລ ແລ້ວກະມີສ່ວນປະສົມຂອງຝຸ່ນບົມນີ້ ກ່ອນໜ້າຈະມາເຮັດກະມີຝຸ່ນຄອກ ຝຸ່ນຄອກນີ້ 20 ກິໂລ. ຫຼັງຈາກນັ້ນແລ້ວກະມາປະສົມເຂົ້າກັນ ມາຄົນປະສົມເຂົ້າກັນ ແລ້ວມາໝົກ ເໝາະເປັນກອງ ແລ້ວກະເທເປັນກອງແບບເປັນຮູບສີ່ແຈສາກ. ແລ້ວຫຼັງຈາກນັ້ນກະມີນ້ຳສະກັດຊີວະພາບ ເຮົາມາ ນ້ຳສະກັດຊີວະພາບນີ້ 1 ລິດ ແລ້ວມາປະສົມກັບນ້ຳ 200 ລິດ. ເວລາເຮົາປີ້ນເຟືອງ ຫຼືວ່າຝຸ່ນບົມນີ້ ເຮົາປີ້ນເຟືອງແລ້ວເຮົາຈະເອົານ້ຳຫົດ ຫົດເພື່ອໃຫ້ມັນມີຄວາມຊຸ່ມຢູ່ໃນໄລຍະ 60 ເປີເຊັນ ຄວາມຊຸ່ມຢູ່ໃນໄລຍະ 60 ເປີເຊັນ. ສະນັ້ນ ເລື່ອງຜະລິດຝຸ່ນບົມນີ້ ສະເລ່ຍຢູ່ ຜົນໄດ້ຮັບມັນສະເລ່ຍຢູ່ເດືອນໜຶ່ງນີ້ ເດືອນໜຶ່ງຕໍ່ໂຕນໜຶ່ງ ແລ້ວປີໜຶ່ງນີ້ມັນຈະຖືກຢູ່ ເຖິງ 25 ຫຼືວ່າ 30 ໂຕນຕໍ່ປີ. ສະເລ່ຍເປັນເດືອນກະ ເດືອນໜຶ່ງກະຖືກຢູ່ໂຕນໜຶ່ງ. ຫຼັງຈາກນັ້ນມາເວົ້າເລື່ອງດ້ານການຕະຫຼາດ. ດ້ານການຕະຫຼາດສ່ວນຫຼາຍມັນກະຈະແມ່ນສິນຄ້າ ຜູ້ມາຮັບຊື້ ເຈົ້າຄ້າໃຫຍ່ສ່ວນຫຼາຍເຂົາມາຮັບຊື້ ສ່ວນຫຼາຍເຂົາອາດຈະມາຮັບຊື້ຢູ່ໃນຟາມໂຕນີ້ເລີຍ ພາຍໃນໂຮງຮຽນວິທະຍາໄລ ເປັນຕົ້ນກະແມ່ນບັນດາພະນັກງານຄູອາຈານພາຍໃນໂຮງຮຽນວິທະຍາໄລຂອງພວກເຮົານີ້ ສ່ວນຫຼາຍອາດຈະນຳເຂົ້າມາສູ່ໃນຟາມຂອງພວກເຮົາເລີຍ. ຫຼັງຈາກນັ້ນແລ້ວ ສຸດທ້າຍນີ້ກະຂໍຢາກຝາກເຖິງທາງພີ່ນ້ອງທາງບ້ານ ຫຼືວ່າຢູ່ອົງການໃດ ຢູ່ທາງສັງກັດລັດ ຫຼືວ່າເອກະຊົນທາງທຸລະກິດອີ່ຫຍັງກະຢ່າ ຖືວ່າພໍ່ແມ່ທາງບ້ານບໍ ຢາກຮູ້ຢາກຮຽນກ່ຽວກັບເລື່ອງກະສິກຳນີ້ ເລື່ອງການຜະລິດຝຸ່ນບົມນີ້ກະເຂົ້າມາສົນໃຈ ຕິດຕໍ່ທາງໂຮງຮຽນກະສິກຳວິທະຍາໄລປ່າໄມ້ພາກເໜືອນີ້ກະໄດ້. ກະເສດແຫ່ງນີ້ ດຽວນີ້ໄດ້ພັດທະນາ ສະຖາບັນແຫ່ງການສຶກສາ ພວມກ້າວໜ້າສູ່ຍຸກສະໄໝ ມີວິຊາການ ຄູອາຈານສິດສອນມາກຫຼາຍ ມີຊື່ກະສິກຳປ່າໄມ້ ວິທະຍາໄລກະເສດປາກເຊືອງ.